ຈະນອນກັບໃຜຊະຄືນນີ້? ກັບນ້ອງໄຊລາ. ນອນກັບນ້ອງໄຊລາ? ໂດຍ. ຄົນລະຫ້ອງເລີຍບໍ່? ບໍ່ ເຮົານອນກັບນ້ອງໄຊລາຫ້ອງໜຶ່ງ. ຖ້ວຍທອງຕົວນັ້ນເດ້. ຖ້ວຍທອງນຳ? ໂດຍ. ຄົນລະຫ້ອງກັບຖ້ວຍທອງເນາະ. ສົມມຸດວ່າແມ່ຢາກມາຢູ່ນຳນີ້ ຈະໃຫ້ເພິ່ນມາຢູ່ບໍ່? ເພິ່ນບໍ່ມາດອກ ເຮົາບໍ່ຢາກເວົ້າແລ້ວ ເຮົາບໍ່ຢາກເວົ້າເລື່ອງນີ້. ຫຶ? ເພິ່ນບໍ່ມາດອກ. ວ່າ FC ເພິ່ນຖາມພີ່ນ້ອງເນາະ. ເຈົ້າຄຽດ ເຈົ້າຮ້າຍເພິ່ນຢູ່ບໍ່ ສັກເຄີຍ? ບໍ່ ບໍ່ໄດ້ຮ້າຍ. ບໍ່ເຄີຍຄຽດບໍ່? ໂດຍ. ເພິ່ນເວົ້າເອງບໍ່ວ່າເພິ່ນບໍ່ຢາກມາ? ບໍ່ ກໍຄັນມາກະທ່ຽວມາທ່ຽວ ຈັກໜ້ອຍມາທ່ຽວໄປທ່ຽວມານະ ເຮົາມາກະບໍ່ດີສໍ້ເຮົາ ເຮົາເວົ້າຕາມຕົງໂລດ. ທ່ຽວເມືອທ່ຽວມາແລ້ວບໍ່ຢາກໃຫ້ມາປານໃດ? ໂດຍ. ອໍ ສົມມຸດວ່າເພິ່ນວ່າຢາກມາຢູ່ນຳເລີຍເດ້ຊະ? ມາຢູ່ໄດ້ ກໍຈະມາຢູ່ນຳເລີຍ ທ່ຽວໄປທ່ຽວມາ ພໍດີເຮົາປວດຫົວ. ຖ້າທ່ຽວໄປທ່ຽວມາແລ້ວບໍ່ໃຫ້ມາຢູ່. ໂດຍ. ຖ້າຢາກມາຢູ່ນຳເລີຍ ແລ້ວຢູ່ໄດ້. ໂດຍ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ວ່າຊິຢູ່ຝັ່ງລາວ ຝັ່ງໄທ ແລ້ວກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ມາພົບມາພໍ້ກັນມື້ນີ້ ນ້ອງພັດໄຊກໍໄດ້ເດີນທາງຂຶ້ນມາທາງບ້ານທາງເຮືອນຂອງນ້ອງຈ້ອຍອີກຄືເກົ່າ ພີ່ນ້ອງເນາະ. ຫຼັງຈາກທີ່ວ່າເພິ່ນຂຶ້ນເຮືອນຂຶ້ນຊານແລ້ວມື້ວານນີ້ ພີ່ນ້ອງເອີຍ ກໍຊິພາພີ່ນ້ອງມາເບິ່ງເນາະ ທາງເຮືອນຊານຂອງນ້ອງຈ້ອຍນີ້ແຫຼະເນາະ. ເພິ່ນກໍກຳລັງມ້ຽນເຮືອນມ້ຽນຊານປັດກວາດຢູ່ ພີ່ນ້ອງເອີຍເນາະ. ແມ່ນ້ອງພັດໄຊມາກໍສວຍກໍບໍ່ສວຍປານໃດ ພີ່ນ້ອງເນາະ. ມາຮອດພີ້ກໍພໍດີ 10 ໂມງ ພີ່ນ້ອງເນາະ. ຂຶ້ນມາແຕ່ພຸ້ນ 9 ໂມງ 8 9 ໂມງນີ້ແຫຼະ ພີ່ນ້ອງເອີຍ. ຂັບລົດຂັບລາງມາ ມັນຮ້ອນແຮງ ພີ່ນ້ອງເນາະ ພິລຶກອີ່ຫຼີ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ແນວໃດກະ ດຽວນ້ອງພັດໄຊກະມີແນວຊິໄປຖາມນ້ອງຈ້ອຍເພິ່ນນຳ ພີ່ນ້ອງເນາະ ເພາະວ່າ FC ເພິ່ນຝາກມາຖາມຫຼາຍຄົນ ພີ່ນ້ອງເນາະ. ຫຼັງຈາກທີ່ວ່າລົງຄລິບໄປມື້ວານນີ້ ພີ່ນ້ອງເນາະ ມື້ນີ້ກະ ມື້ຄືນນີ້ແມ່ນແມ່ນ້ອງຈ້ອຍເພິ່ນນອນນຳເພິ່ນບໍ່ ຫຼືວ່າແນວໃດ ພີ່ນ້ອງເນາະ. ວ່າເພິ່ນນອນກັບໃຜມື້ຄືນນີ້ ພີ່ນ້ອງເນາະ ນອນບ້ານໃໝ່ຄືນແລກ ເປັນແນວໃດ ພີ່ນ້ອງເອີຍເນາະ. ດຽວເບິ່ງຊົມນຳກັນ ພີ່ນ້ອງເອີຍເນາະ. ພີ່ນ້ອງ ຈັ່ງໃດກໍຝາກແດ່ເດີ ພີ່ນ້ອງເດີ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊກ່ອນ ພີ່ນ້ອງເນາະ. ຈັ່ງໃດກໍໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ໄປເນາະ ພີ່ນ້ອງເອີຍເນາະ. ນ້ອງຈ້ອຍເພິ່ນກໍກຳລັງປັດເຮືອນ ປັດມ້ຽນເຮືອນມ້ຽນຊານເພິ່ນ ພີ່ນ້ອງເນາະ. ຫຼັງຈາກທີ່ວ່າແລ້ວງານໄປມື້ວານນີ້ ພີ່ນ້ອງເອີຍ ກໍຈົບລົງດ້ວຍດີ ພີ່ນ້ອງເນາະ. ໂທ້ ຈັ່ງເພິ່ນມາຮ້ອນແຕ່ເຊົ້າແທ້ນີ້ ນ້ອງຈ້ອຍ ຮ້ອນອີ່ຫຼີເນາະ ແຕ່ເຊົ້າແຕ່ຊຽວ. ສະບາຍດີເດີ. ຍັງຄືສຽງຄ່ອຍແທ້ ຈັດໜັກບໍ່ວານນີ້? ຍັງເມົາຄ້າງຢູ່ບໍ່ຈັກ ກິນເບຍບໍ່? ບໍ່ໄດ້ກິນນຳເກົ່າ ກິນບໍ່ເບິດນ້ອງຈ້ອຍເນາະ. ປັດມ້ຽນ ເຕັນຈັ່ງເພິ່ນກໍມາເກັບເອົາແຕ່ວານນີ້ບໍ່? ເພິ່ນກໍມາເກັບຊ່ອຍນີ້. ຕຽງໂຕນີ້ຂອງໃຜ ຕຽງໂຕນີ້? ນີ້ນະ. ແມ່ນ ຕຽງ ນ້ອງດາວ. ຕຽງນ້ອງດາວ. ໂດຍ. ໝໍໄປສັ່ງໃຫ້ໄດ້ຊະ. ໝໍໄທກາງບ້ານ. ໝໍໄທກາງບ້ານ. ໂດຍ. ໂຕໃດຂອງເພິ່ນກໍເອົາໄປສົ່ງເພິ່ນ. ໂດຍ. ເຮົາແລ້ວງານເລີຍ. ໂຕໃດຢືມເພິ່ນມາ ຕ້ອງໃຫ້ເພິ່ນຄອງເດ້. ບໍ່ມີພອຍແຂງເນາະ ກວນບ່ອນມັນປຽກ. ມີບໍ່ພອຍແຂງ? ພອຍກັນພ້າວ. ໃຫ້ເພິ່ນມ້ຽນ ໃຫ້ເພິ່ນອະນາໄມກ່ອນພີ່ນ້ອງເນາະ ແລ້ວຈັ່ງນັ່ງລົມນັ່ງຄຸຍກັບເພິ່ນຈັກເລັກຈັກນ້ອຍພີ່ນ້ອງເອີຍ. ໃຫ້ເພິ່ນມ້ຽນເຮືອນເພິ່ນກ່ອນ. ຖ້າເຮັດງານຈັດງານເສຍເດ້ ນ້ຳຍັງອັ່ງແຖວນີ້. ຄັນຍາມຝົນນີ້ເຈົ້າວ່າຊິອັ່ງບໍ່ຈັກເນາະ ຍາມຝົນຕົກຝົນຫຍັງນີ້ພີ່ນ້ອງເອີຍ. ເອົາໃຫ້ກະໂປະ. ນ້ຳກິນບໍ່ນ້ອງຈ້ອຍໂຕນີ້ຮະ? ໂດຍ. ເອີ ນ້ຳຊື້ມາເຮັດກິນ ແຕ່ວ່າຍັງບໍ່ເບິດບໍ່? ຍັງ. ໄດ້ແລ້ວບໍ່? ຮະ? ຍັງຕົວໃດ? ທາງຫຼັງບ້ານຍັງຢູ່. ຍັງບໍ່ໄດ້ປັດທາງຫຼັງບ້ານ. ພັກນ້ຳພັກຜ່ອນກ່ອນບໍ່? ແລ້ວແມ່ເມືອແລ້ວ? ເມືອແຕ່ວານນີ້. ເອົາ ເມືອແຕ່ວານນີ້? ໂດຍ. ອໍ ເອົາ ກໍໄດ້ວ່າເພິ່ນນອນຢູ່ນີ້ ເພິ່ນບໍ່ໄດ້ນອນບໍ່? ເອົາ ເພິ່ນຢູ່ໃນຄລິບຄືວ່າເພິ່ນຊິນອນນີ້ຫວາ? ບໍ່ ເມືອແຕ່ວານນີ້ບໍ່. ເອີ ເມືອແຕ່ວານນີ້ເນາະ. ໂດຍ. ຂ້ອຍລະຄິດວ່າເພິ່ນນອນນັ້ນນຳເຈົ້າໄດ້ຈັກຄືນຊະດອກ. ບໍ່. ເອື້ອຍໄປຊັ້ນກໍເມືອເບິດບໍ່? ໂດຍ. ເພິ່ນເມືອຈັກໂມງຊະວານນີ້? ວານນີ້ກໍເກືອບ 3 ໂມງບໍ່ໄດ້ ເອື້ອຍເມືອກ່ອນ. ອັນນີ້ ເອື້ອຍເມືອກ່ອນ. ໂດຍ. ໂອ້ ຄິດວ່າເພິ່ນນອນນັ້ນ ເອົາໂຊກເອົາໄຊນຳຊະດອກ. ຈະນອນກັບໃຜຊະຄືນນີ້? ກັບນ້ອງໄຊລາ. ນອນກັບນ້ອງໄຊລາ? ໂດຍ. ຄົນລະຫ້ອງເລີຍບໍ່? ບໍ່ ເຮົານອນກັບນ້ອງໄຊລາຫ້ອງນີ້. ຖ້ວຍທອງຕົວນັ້ນເດ້. ຖ້ວຍທອງນຳ? ໂດຍ. ຄົນລະຫ້ອງກັບຖ້ວຍທອງເນາະ. ຖ້ວຍທອງ ນ້ອງຫຼ້າ ສາມຄົນ. ໂດຍ. ທາງພໍ່ກັບແມ່ນອນນຳພຸ້ນ ພໍ່ແກ້ວ ໂດຍ ກັບສັນແມ່ພອນ. ແນວໃດນອນເຮືອນໃໝ່ຄືນແລກ ຝັນຫຍັງຢູ່ບໍ່? ບໍ່. ບໍ່ໄດ້ຝັນຫຍັງ? ໂດຍ. ກໍວ່າຄືນແລກພີ່ນ້ອງເນາະ ສາມຄືນແລ້ວເພິ່ນໃຫ້ນອນເນາະ ນອນອີ່ຫຍັງເພິ່ນເອີ້ນພີ່ນ້ອງ ນອນເອົາເຮັງເອົາຫຍັງບໍ່ພີ່ນ້ອງເນາະ ນ້ອງຜູ້ຊາຍກໍເວົ້າບໍ່ເປັນ. ວິດສາມຄືນແລ້ວກໍຈັ່ງ ຖ້າຫາກວ່າບໍ່ຢາກນອນກໍແບບວ່າຢາກໄປນອນເຮືອນຄົນອື່ນອັນນັ້ນນີ້ຫັ້ນນະ ຈັ່ງໄປໄດ້ພີ່ນ້ອງເນາະ. ຮ້ອນແຕ່ເຊົ້າສ່ຽວອີ່ຫຼີມື້ນີ້. ມື້ໜ້າແມ່ເຈົ້າ ມື້ເພິ່ນມາຫາ ເພິ່ນນອນໃສຊະ? ຫຶ? ມື້ເພິ່ນມາ ນອນຢູ່ພຸ້ນ ນອນຕູບພຸ້ນ. ໂດຍ. ອໍ. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ກິນກັບຫຍັງ? ກິນກັບປີ້ງຊີ້ນ. ປີ້ງຊີ້ນ. ໂດຍ. ຂອງກິນມື້ວານນີ້ເບິດບໍ່ນ້ອງຈ້ອຍ? ເພິ່ນເຮັດນະ. ຮະ? ຂອງກິນມີສັງມື້ວານນີ້? ບໍ່ຮູ້ ບໍ່ໄດ້ເບິ່ງຂອງກິນ ຈຳບໍ່ເບິດແລະບໍ່ເຫັນ. ທາງພໍ່ແກ້ວບໍ່ຢູ່ບໍ່ມື້ນີ້? ເພິ່ນໄປງານແຈກ ວັງແຈກ. ງານ ບຸນແຈກ ໂດຍ ພໍ່ເຖົ້າສຸນທອນນະ. ໂດຍ. ແຈກພໍ່ເຖົ້າສຸນທອນມື້ນີ້ແຫຼະເນາະ. ໂດຍ. ສຽງຕູ້ປຸ້ມຢູ່ພີ່ນ້ອງເອີຍ. ເຮືອນກໍແລ້ວແລ້ວພີ່ນ້ອງເອີຍ ບັດນີ້ຂຶ້ນຢູ່. ສີກຳແພງນີ້ເພິ່ນວ່າເພິ່ນຍັງຊິທາຢູ່ບໍ່? ຍັງຊິທາຢູ່ເນາະ ຍັງບໍ່ຮູ້. ແມ່ຄືເມື່ອແຕ່ວານນີ້ຕິ? ໂດຍ. ຂ້ອຍລະຄິດວ່າເພິ່ນນອນນຳເຈົ້າໃດ ຄິດວ່ານອນເຮືອນນ້ອງຈ້ອຍບໍ່ ວ່າຈັກຄືນຊະດອກ. ຍັງຄືວ່າໄດ້ຍິນວ່າເພິ່ນເຂົ້າຊິກິນເພິ່ນກໍບໍ່ມີບໍ່? ບໍ່ຮູ້ນຳເພິ່ນເດ້. ຄືວ່າເຫັນເພິ່ນເວົ້າໃນຄລິບວ່າເຂົ້າຊິກິນກໍບໍ່ມີວ່າ ເຂົ້ານ້ຳຊິກິນກໍ ໂຕຕັງກັບເພິ່ນຫາກໍມາເກັບເອົາເຊົ້ານີ້ເນາະ. ໂດຍ. ເຊົ່າເພິ່ນເທົ່າໃດຮູ້ຢູ່ບໍ່? ບໍ່ຮູ້ນຳເພິ່ນ ກໍບໍ່ວຽງກັບພໍ່ເຮັດກັນ. ບໍ່ວຽງກັບພໍ່ຈັດການ. ໂດຍ. ບ່າວວຽງຍັງບໍ່ທັນເຂົ້າມາຊ້ຳມື້ນີ້ບໍ່? ເຂົ້າມາ ເຂົ້າຕອນເຊົ້ານີ້ ເຂົ້າມາແລ້ວເຮືອນນ້ອງດາວ. ແຕ່ຍັງບໍ່ທັນເຂົ້າມາພີ້. ໂດຍ. ພີ່ນ້ອງເນາະ ວານນີ້ເຂົາບອດ ບ່າວລີກໍບໍ່ໄດ້ມາບໍ່? ບໍ່. ເຈົ້າຮອດເພິ່ນຢູ່ບໍ່? ບອກເພິ່ນຢູ່ບໍ່? ບອກເລີຍ. ບອກແຕ່ເພິ່ນບໍ່ໄດ້ມາເນາະ. ໂດຍ. ຕຸສິດກໍບໍ່ໄດ້ມາ. ໂດຍ. ມີແຕ່ຊຸມຂ້ອຍແລ້ວກໍບ່າວວຽງ ບ່າວຈິດຫາບໍ່ມາ. ໂດຍ. ຢູທູບເບີ. ກິນບໍ່ຂະໜົມນີ້? ກິນ. ເນາະ ແລ້ວກໍເຈັບຄໍຍັງກິນ. ເຈັບປຽນ. ຫາກະຕື່ນໄປຈັກອັນນີ້. ຕື່ນແຕ່ເຊົ້າ 6 ໂມງ ປ້າປຸກລ້າງຖ້ວຍ. ແລ້ວເຮົາກໍໜຶ້ງເຂົ້າ. ລ້າງຖ້ວຍໜຶ້ງເຂົ້າ. ໂດຍ. ກໍມັນເພິ່ນໄປຢູ່ນຳ ເພິ່ນຄາວຽກເດ້. ລ້າງຖ້ວຍ. ເພິ່ນປຸກໃຫ້ເຈົ້າເຮັດໜຶ້ງເຂົ້າຢູ່ພີ້. ໂດຍ. ໜຶ້ງເຂົ້າລ້າງຖ້ວຍ. ວ່ານີ້ຄືບໍ່ເຫັນບ່າວສົງ ບ່າວສົງລາວໄປໃສ? ລາວເປັນເຂີຍເຂົາເດ້. ເຂີຍອັນເຂົາພໍ່ເຖົ້າສຸນທອນຫະ? ໂດຍ. ເພິ່ນເລີຍໄປຊ່ອຍພຸ້ນບໍ່? ໂດຍ. ສົມພໍແລ້ວຈັ່ງບໍ່ເຫັນເນາະ. ເອັຟຊີຫຼາຍຄົນກໍວ່າເຮົາລົງຄລິບໄປມື້ວານນີ້ພີ່ນ້ອງເນາະ ທີ່ວ່າຂຶ້ນເຮືອນນ້ອງຈ້ອຍວານນີ້ກໍຫຼາຍຄົນຖາມມາພີ່ນ້ອງເນາະ ທີ່ວ່າແມ່ນ້ອງຈ້ອຍໄປນັ່ງ ໄປກິນນ້ຳກ່ອນເດີແປັບໜຶ່ງ. ເອົາເພິ່ນ ດຽວໃຫ້ນ້ອງຈ້ອຍເພິ່ນມາກ່ອນ ແລ້ວຄ່ອຍກິນນ້ຳ. ກິນນ້ຳເຢັນຫຼາຍບໍ່ ຄືເຈັບຄໍ? ເປັນຫຍັງຊະ? ເຮົານອນເດິກມື້ຄືນນີ້. ນອນເດິກ. ໂດຍ. ສຽງກໍປ່ຽນເນາະ. ບໍ່ໄທເວົ້າຫຍັງເລີຍ ກິນລືມເລີຍ. ໂດຍ ທ່ານ ຂ້ອຍເວົ້າແມວ ບໍ່ໄທເວົ້າຫຍັງ. ຕົວກ່ອນເຈົ້າຊິໄປກິນນ້ຳມາ ເຈົ້າຊິເວົ້າຫຍັງ ແມ່ເວົ້າຫຍັງ. ຫຼົງໆລືມໆແຫຼະພີ່ນ້ອງເນາະ. ປ້າ ອັນຍາດຊຸມເຈົ້າກໍມາ ປ້າກັບແມ່ບໍ່ມາ? ປ້າກັບອາ ກັບອາ ໂດຍ ແລ້ວກໍແມ່ ເອື້ອຍ ໂດຍ ສ່ຳນັ້ນບໍ່? ໂດຍ. ເຮືອນເຊິ່ງກໍແລ້ວ ບໍ່ໄດ້ມີແຕ່ໝັ່ນຮັກສາອະນາໄມເອົາ ບາດນີ້ ດຸປັດດຸມ້ຽນຫັ້ນແຫຼະ ແຕ່ລະມື້ ປັດກວາດ ໂດຍ ຕື່ນມາແລ້ວກໍຮັກສາເອົາ ເພິ່ນເຮັດໃຫ້ສ່ຳນີ້ແຫຼະ. ສົມມຸດວ່າແມ່ຢາກມາຢູ່ນຳນີ້ ຈະໃຫ້ເພິ່ນມາຢູ່ບໍ່? ເພິ່ນບໍ່ມາດອກ ເພິ່ນ ເຮົາບໍ່ຢາກເວົ້າແລ້ວ ເຮົາບໍ່ຢາກເວົ້າເລື່ອງນີ້. ຫຶ? ເພິ່ນບໍ່ມາດອກ. ວ່າ FC ເພິ່ນຖາມພີ່ນ້ອງເນາະ. ເຈົ້າຄຽດ ເຈົ້າຮ້າຍເພິ່ນຢູ່ບໍ່ຊະເພິ່ນ? ບໍ່ ບໍ່ໄດ້ຮ້າຍ. ບໍ່ເຄີຍຄຽດບໍ່? ໂດຍ. ເພິ່ນເວົ້າເອງບໍ່ວ່າເພິ່ນບໍ່ຢາກມາ? ບໍ່ ກໍຄັນມາກະທ່ຽວມາທ່ຽວ ຈັກໜ້ອຍມາທ່ຽວໄປທ່ຽວມານະ ເຮົາມາກະບໍ່ດີສໍ້ຫາ ເຮົາເວົ້າຕາມຕົງໂລດ. ທ່ຽວເມືອທ່ຽວມາແລ້ວບໍ່ຢາກໃຫ້ມາປານໃດ? ໂດຍ. ອໍ ສົມມຸດວ່າເພິ່ນມາ ຢາກມາຢູ່ນຳເລີຍເດ້ຊະ? ມາຢູ່ໄດ້ ກໍຢາກມາຢູ່ນຳເລີຍ ທ່ຽວໄປທ່ຽວມາ ພໍດີເຮົາປວດຫົວ. ຄັນທ່ຽວໄປທ່ຽວມາແລ້ວບໍ່ໃຫ້ມາຢູ່. ໂດຍ. ຄັນຢາກມາຢູ່ນຳເລີຍແລ້ວຢູ່ໄດ້. ໂດຍ. ເພາະວ່າທາງເອື້ອຍເຈົ້າເພິ່ນກໍບໍ່ໄດ້ມີຜົວແລ້ວເນາະ. ໂດຍ. ເພິ່ນຢູ່ພຸ້ນກໍນ້ຳໃຊ້ນ້ຳຫຍັງເພິ່ນກໍມີຢູ່ບໍ່? ບໍ່. ນ້ຳໃຊ້ກໍບໍ່ມີ. ໂດຍ. ອາບນ້ຳອາບຫຍັງເພິ່ນອາບແນວໃດຊະ? ອາບນ້ຳໜອງຊາ. ອາບນ້ຳໜອງ. ໂດຍ. ກິນເດ້ຊະ ນ້ຳກິນ? ນ້ຳໜອງເທື່ອກໍນ້ຳສາງ ເທື່ອກໍນ້ຳก๊ອກ. ໂອ້. ເຮືອນເພິ່ນຢູ່ພຸ້ນນະ ສ່ຳບໍ່ກັບເຮືອນນ້ອງມາຍນີ້? ອໍ ສ່ຳແລ້ວ. ສ່ຳໆກັນບໍ່? ຫ່າງຈາກລຸງແລ້ວ. ແຕ່ວ່າເປັນເຮືອນແບບເຮືອນແຕ່ກີ້ເນາະ. ໂດຍ. ເຮືອນໄມ້ແຕ່ກີ້ພີ່ນ້ອງເອີຍ ເຮືອນບູຮານ ແລ້ວມັນຢາກຫັກ ມັນຢາກລົງແລ້ວເນາະ. ເຈົ້າບໍ່ໄດ້ໄປເຮັດວຽກນຳໝູ່ບໍ່ຊະມື້ນີ້? ເຮົາຄາລ້າງຖ້ວຍ ຫາກະລ້າງຖ້ວຍແລ້ວນີ້. ຖ້ວຍມື້ວານນີ້ເຂົາກໍບໍ່ໄດ້ລ້າງຈັ່ງດີ. ເອົ້າ. ລ້າງບໍ່? ເຮົາບໍ່ເຫັນນະ. ເຖົ້າເອີຍເຮົາລ້າງອັນດຽວແລ້ວກໍເມືອ. ລ້າງຢູ່ ນ້ອງມາຍລ້າງຈົນແລ້ວເທື່ອໜຶ່ງ ຍົກໜຶ່ງ. ເຮົາກໍມາເຫັນເທົ່ານີ້ຍັງເຕັມກະຊາມຢູ່. ຈັກແລ້ວ ແມ່ນເຈົ້າກິນໃໝ່ບໍ່? ແມ່ນໂຕເຈົ້າກິນບໍ່? ໃນຄລິບຂ້ອຍກໍມີ ນ້ອງມາຍລ້າງຖ້ວຍກັບເອື້ອຍເຈົ້າ ຈົນແລ້ວສອງສາມມັນກະຕ່າ. ກິນເຈົ້າວານນີ້ ເຈົ້າເມືອ ເຂົາກໍເມືອໃຜເມືອມັນ ພໍດີແມ່ກໍເມືອ. ເພາະເຂົ້າໜຶ້ງໃສ່ລາບຕຳກະປຸ້ນໄດ້ກິນມື້ຄືນນີ້. ຕື່ນເຊົ້າມາຍັງເຕັມຄືເກົ່າບໍ່ຖ້ວຍເກົ່າ? ໂດຍ. ລ້າງແລ້ວ ນ້ອງມາຍເປັນຄົນລ້າງ. ລ້າງເທື່ອໜຶ່ງແລ້ວງານປຶບ ແຂກຄົນເລີ່ມເມືອ ເພິ່ນກໍພາກັນລ້າງເລີຍມື້ວານນີ້ນະ. ເອື້ອຍເຈົ້າເພິ່ນມີລ້າງໃຫ້ນຳກັບນ້ອງມາຍ. ຊຸຂ້ອຍກໍນັ່ງຢູ່ນີ້ແຫຼະ ໃນຄລິບຂ້ອຍກໍມີ ຂ້ອຍກໍຖ່າຍໄວ້ນຳຢູ່. ມື້ເຊົ້ານີ້ກໍຕື່ນມາກໍເຕັມບາຊາມອີກບໍ? ໂດຍ ປ້າປຸກເຮົາລ້າງ. ແລ້ວເຫັນດອກ ຢ້ານຖ້ວຍເພິ່ນລ້າງເກັບບໍ່ເບິດຫັ້ນແຫຼະ. ແຕ່ວ່າເພິ່ນກໍຊ່ອຍສ່ຳນັ້ນໄດ໋. ໝູ່ຄູ່ກໍໄດ້ສ່ຳ ໝູ່ຄູ່ມາເມືອແຕ່ວານນີ້ເລີຍບໍ? ໂດຍ. ວ່າ FC ຫຼາຍຄົນເພິ່ນກໍວ່າ ໝູ່ຄູ່ນ້ອງຈ້ອຍໃສເບິດວ່າ ຕອນນັ້ນນັ້ນຄືບໍ່ເຫັນມາລ້າງຖ້ວຍລ້າງຊາມຊ່ອຍກັນວ່າ ມີແຕ່ນ້ອງມາຍກັບເອື້ອຍນ້ອງຈ້ອຍ ມື້ວານນີ້ລ້າງເນາະ ເພາະວ່າຍາຂອງຍາຄູເພິ່ນເມືອ ແລ້ວກະຜູກຄໍຕໍ່ແຂນແລ້ວ ນ້ອງພັດໄຊກໍມາກິນເຂົ້າກັບບ່າວວຽງພີ່ນ້ອງເນາະ ແລ້ວກໍອອກເມືອມື້ວານນີ້ພີ່ນ້ອງເອີຍ. ແຕ່ວ່າບ່າວວຽງບໍ່ຮູ້ວ່າເພິ່ນເມືອຈັກໂມງວານນີ້ ຄ່ຳບໍ່? ປະມານ 2 ໂມງ. 2 ໂມງ. ໂດຍ. ວ່າລູກເມຍເພິ່ນມານຳເດ້ເນາະ. ແນວໃດ ເມື່ອຍບໍ່? ຂຶ້ນເຮືອນວານນີ້ ເມື່ອຍຄືດີໃຈ? ຄົນຫຼາຍແລ້ວເຮົາມຸດມັດນະ. ຄົນຫຼາຍແລ້ວມຸດມັດ. ໂດຍ. ບໍ່ມັກຄົນຫຼາຍ. ໂດຍ. ແລ້ວແຫຼະຊະເນາະ ຊິໄດ້ເມຍນຳເຂົາຢູ່ບໍ່ຊະ? ຄົນຫຼາຍແລ້ວມຸດມັດວ່າ ໄດ້ຢູ່ຄົນດຽວນີ້ແລ້ວ. ຜົມກໍບໍ່ໄດ້ໄປຕັດເລີຍ ຜົມກໍເນາະ. ທາງເຮືອນ ເຮືອນທາງໃນຊັ້ນກໍປັດແລ້ວແລ້ວບໍ່? ເຮົາຫາປັດແລ້ວເບິດແລ້ວ ຖູເບິດແລ້ວ ແຕ່ບໍ່. ອ້າວ ພີ່ນ້ອງເອີຍເນາະ ກໍຄືຊິປະມານນີ້ແຫຼະຊະພີ່ນ້ອງເອີຍ. ຄລິບນີ້ດຽວພາພີ່ນ້ອງໄປເບິ່ງທາງໃນເຮືອນຂອງນ້ອງຈ້ອຍກ່ອນ ໜ້ອຍໜຶ່ງພີ່ນ້ອງເນາະ. ໄປພີ່ນ້ອງ ໄປ ດຽວຂ້ອຍໄປເບິ່ງຂ້າງໃນກ່ອນ ເຮັດວຽກໂລດເຈົ້າບັດນີ້. ໂດຍ. ນີ້ພີ່ນ້ອງເນາະ ມາລອງເບິ່ງ ໂອ້ ຫ້ອງຖ້ວຍ ເຂົ້ານັ້ນນີ້ພີ່ນ້ອງ ອັນນີ້ເນາະ. ຂອງກິນເຕັມຢູ່ບໍ່ຈັກອັນນີ້. ປ້າ ມີແຕ່ນ້ຳເລີຍ ຄືແຊ່ຫຼາຍແທ້ນ້ອງຈ້ອຍ. ເອົານີ້ເອົາມາແຊ່. ໂອ້ ມີແຕ່ນ້ຳເຕັມເລີຍ. ນ້ຳເຢັນ ກິນກ່ອນ ຂ້ອຍກະຍັງບໍ່ທັນໄດ້ແກະຈັກດີ້ນີ້ພີ່ນ້ອງເນາະ ຄືວ່າບໍ່ເບິດມື້ວານນີ້ ເບິ່ງຊົງເນາະ ຕົວທີ່ເພິ່ນຊື້ມາຫັ້ນນະ. ເອົາເນາະ. ງຽບມື້ນີ້ກໍພີ່ນ້ອງເນາະ. ຄົນ ເອົາ ພີ່ນ້ອງເອີຍ ເບິ່ງແດດພີ່ນ້ອງ ໂພດໂພຂະໜາດ ຍັງບໍ່ໄດ້ຊ່ວຍປານໃດເດ້ນີ້ພີ່ນ້ອງເນາະ ຫາກໍ 10 ໂມງ ຍັງແດດແທ້ແດດວ່າພີ່ນ້ອງເອີຍ. ອໍໂທ້ ກໍເຊີນຊິທ່ຽງນີ້ແຮງບໍ່ຢາກເວົ້າເລີຍເນາະພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຄືຊິປະມານນີ້ແຫຼະພີ່ນ້ອງເນາະ. ນ້ອງພັດໄຊກໍຂໍລາພີ່ນ້ອງໄປກ່ອນເນາະພີ່ນ້ອງເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງ. ພົບພໍ້ຄລິບຕໍ່ໄປເດີ. ຂອບຄຸນໃຫ້ພີ່ນ້ອງ FC ທຸກຄົນທີ່ຮັບຊົມຄລິບນ້ອງພັດໄຊແຕ່ຕົ້ນຈົນຈົບເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍເນາະ.